ເລ ມາແລ້ວ ຊ່າງເກືອນ ໂຄ້ງທີໜຶ່ງ. ທາງໜ້າແມ່ນອ້າຍລຽນເນາະ ທ່ານອິດທິໄຊ ຫົກເຄິ່ງ ຄັນສອງ. ໂຄ້ງທີໜຶ່ງກຳລັງຈະວິດ. ໃສ່ຈານນ້ອຍຂຶ້ນເລີຍເດີ. ຕອນນີ້ 6 ໂມງ 30 6 ໂມງເຄິ່ງ. ຄວາມໄວຕົວນີ້ປະມານແປດເກົ້າ. ທີ່ວັກທີສອງ ວັກທີສາມນີ້ອັນຕະລາຍແລ້ວ ມັນຊັນເນາະ ເຮົາຕ້ອງໄດ້ໃຊ້ແຮງບືນສຸດຂີດ. ຕອນນີ້ລະບົບເກຍກໍຖືວ່າທາງໜ້າຕ່ຳສຸດລະ ທາງຫຼັງກໍຂຶ້ນຈານໃຫຍ່ສຸດ ເພື່ອຈະໃຊ້ພິຊິດສັນເຂື່ອນ. ລຽນ ລຽນ ພີ້ນາ ຕົວນີ້ສັ້ນຫຼາຍ ຕົວນີ້. ບືນສຸດຂີດຕົວນີ້ ຄວາມຊັນນີ້ສົມຄວນ ບິດຕົວນີ້ແຫຼະ ຖືວ່າສະບາຍ. ດ່ານຍາກທີ່ສຸດແມ່ນຕົວນີ້. ຖືວ່າວິດແລ້ວມາຮອດນີ້ເນາະ ໃຊ້ເວລາບືນຢູ່ 2 ນາທີ. ສົມຄວນເນາະ ຄືຊັນຫຼາຍ. ໂຄ້ງຕົວນີ້ກໍທຳມະດາເນາະ ບໍ່ຊັນ. ອັນນີ້ກໍບືນສຸດຂີດອີກ. ເກຍຫຼຸດ ເກຍຕົກເນາະ. ນີ້ ຕົວນີ້ສະບາຍແລ້ວມັນ. ຖ້າເປັນໄປໄດ້ກໍທິດໜຶ່ງມາເທື່ອໜຶ່ງເນາະ. ໂອ້ຍ ຖືວ່າເຮັດໃຫ້ເຮົາລຶ້ງເຄີຍ ໄດ້ກຳລັງຂາ ກຳລັງປອດ ກຳລັງຫົວໃຈເຕັມສ່ວນ. ມາຮອດນີ້ກໍຄືສານ ໂອ້ຍ ພໍ່ສົມປຶກສາ. ໂອ້ຍ ພໍ່ສົມປຶກສາລູກຫຼານ ຂຶ້ນໄປລົງໄປສະບອກສະບາຍ ແຄ້ວຄາດປອດໄພ ມີໂຊກມີໄຊເດີ. ຖືວ່າໃກ້ຈະຮອດສຸດໃຈກາງແລ້ວ ກາງຄ້ອຍ ເປັນຈຸດສູງສຸດຂອງຄ້ອຍ ຂອງພູແລ້ວ ທີ່ໂຄ້ງໜ້າກໍຖືວ່າແມ່ນແລ້ວ. ນີ້ໂຄ້ງໜ້າແມ່ນຈຸດສູງສຸດຂອງພູສັນເຂື່ອນ ນ້ຳງື່ມທະເລລາວ. ໃຊ້ເວລາກໍຢູ່ 7-8 ນາທີ. ອາກາດຕອນນີ້ ໂອ້ ເຢັນສະບາຍ. ຮອດແລ້ວ ຈຸດສູງສຸດ. ຕໍ່ໄປນີ້ກໍລົງເຂົ້າສູ່ນ້ຳງື່ມ ເຂົ້າສູ່ລ່ອງງື່ມ ວິວຣີສອດ ເຂົ້າສູ່ທະເລລາວ. ເຫັນໄດ້ວ່າ ໂອ້ ອາກາດສົດໃສ ເໝາະແກ່ການພັກຜ່ອນ. ສົມຄວນເນາະ. ຈຸດໂຕນັ້ນມັນໜັກຫຼາຍ ໂຕມັນປູກປ້ອມຂຶ້ນມານະ ໄປໃຊ້ແຮງຫຼາຍລົດເຈົ້າ ແຕ່ໜ້າ ແຕ່ຫຼັງມັນນ້ອຍ. ໂອ້ ໂອ້ ໂດຍ ໂດຍ. ໂອ້ ມືດເດ້ເນາະ. ຮອດແລ້ວ. ໂອ້ ສາຍຟ້າ ສາຍຟ້າ ສຸດຍອດເລີຍເນາະ ບັນຍາກາດ. ສາຍຟ້າ ໂອ້ ເຮັດໃຫ້ເຂົາລະ ອັນນີ້ ອັນນີ້ ຂັ້ນຕອນ ອັນນີ້ ອັນນີ້ ອັນນີ້